ວັນທີ 20 ມິຖຸນາ 2025 ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ໄດ້ໂອ້ລົມ ແລະ ຊີ້ນຳວຽກງານຫ້ອງການ ພາຍຫຼັງໂຮມຫ້ອງການສອງກະຊວງເຂົ້າກັນ, ມີຮອງຫົວໜ້າຫ້ອງການ, ຄະນະພະແນກ ແລະ ພະນັກງານຫ້ອງການເຂົ້າຮ່ວມຮັບຟັງ. ການໂອ້ລົມຄັ້ງນີ້ ທ່ານ ສົມຈິດ ຄຳມົງຄຸນ ໄດ້ໃຫ້ຮູ້ເຖິງກົງຈັກການຈັດຕັ້ງຂອງກະຊວງການເງິນໃໝ່ ເຊິ່ງປະກອບມີ 17 ກົມ, ສູນສະຖິຕິແຫ່ງຊາດ ແລະ ມີສອງຫົວໜ່ວຍວິຊາການຂັ້ນສອງ. ພ້ອມກັນນັ້ນ ຍັງໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຂອງຄະນະນຳກະຊວງການເງິນນຳອີກດ້ວຍ. ໃນກອງປະຊຸມ, ທ່ານຫົວໜ້າຫ້ອງການຍັງໄດ້ເນັ້ນໃຫ້ພະນັກງານລັດຖະກອນຂອງຫ້ອງການຕ້ອງມີຄວາມຫ້າວຫັນ ແລະ ບຸກບືນຂຶ້ນຕື່ມ ໃນການສຶກສາບັນດານິຕິກຳທີ່ກ່ຽວຂ້ອງຂອງຂະແໜງການເງິນ, ໂດຍສະເພາະຄົ້ນຄວ້າໃຫ້ມີຄວາມເຂົ້າໃຈ ແລະ ກຳໄດ້ພາລະບົດບາດຂອງແຕ່ລະກົມ ເພື່ອການດຳເນີນວຽກງານໄດ້ຢ່າງມີປະສິດທິພາບ. ນອກຈາກນັ້ນ, ໄດ້ຮຽກຮ້ອງມາຍັງພະນັກງານທຸກສະຫາຍ ໃຫ້ພ້ອມກັນເຕົ້າໂຮມຄວາມສາມັກຄີ ແລະ ສ້າງຂະບວນການ ເພື່ອຕ້ອນຮັບວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ທີ່ຈະມາເຖິງນີ້ ໃຫ້ເປັນຂະບວນຟົດຟື້ນ ແລະ ປະສົບຜົນສຳເລັດຕາມລະດັບຄາດໝາຍ.